ກາດນີ້ໜາວ. ສຽງຄົນຮ້ອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ຂ້ອຍກໍພາເມຍເຂົ້າໄປນອນຖຽງໄຮ່ເນາະ, ຖຽງໄຮ່ແບບວ່າຖຽງທີ່ເຂົາເຈົ້າຖິ້ມໄປແລ້ວເນາະ, ຖຽງປີກາຍປີກ່ອນ. ແຕ່ວ່າຖຽງໄຮ່ທີ່ເຮົາພາເມຍມານອນຄັ້ງນີ້ນີ້ແມ່ນຖຽງໄຮ່ທີ່ເຮົາເຄີຍມານອນໃນຄັ້ງກ່ອນແລ້ວ. ເປັນຖຽງໄຮ່ທີ່ຄ່ອນຂ້າງໄກແດ່ຈາກບ້ານ ແລ້ວກະມີຄວາມສ່ຽງ ແລະ ເປັນຖຽງໄຮ່ທີ່ເຮົາມານອນຄັ້ງກ່ອນນີ້ ມີຄົນທີ່ເອີ້ນໃຫ້ພວກເຮົາກັບບ້ານ. ເຮົາກະລອງມານອນອີກຄັ້ງນີ້ວ່າມັນມີຫຍັງຊິເກີດຂຶ້ນອີກໃນຄ່ຳຄືນນີ້, ມີແຕ່ທຸກຄົນຕິດຕາມເບິ່ງນຳກັນ. ຖຽງທີ່ເຮົາພາເມຍມານອນຄັ້ງກ່ອນ, ເຮົານອນຄັ້ງກ່ອນນີ້ຍັງມີຜ້າແອມ, ແຕ່ວ່າມານອນຄັ້ງນີ້ນີ້ບໍ່ມີແລ້ວຜ້າແອມ, ຜ້າແອມນີ້ມັນເພແລ້ວ. ແຕ່ວ່າເຮົາກະເອົາເຕັນມາກາງເນາະ, ບໍ່ໄດ້ນອນແບບນີ້ເນາະ, ເອົາເຕັນມາກາງໃສ່ເທິງຖຽງຂອງເຂົາເຈົ້າອັນນີ້. ກະພາກັນປະໄວ້ຢູ່ຫັ້ນ ກອງໄວ້ບ່ອນດຽວ. ຜ້າແອມນີ້ແຫຼະ ເຂົາມ້າງ ມັນເປ່ເພເນາະ, ປວກມັນກັດມັນກິນ. ບ່ອນເຂົາເຈົ້າດັງໄຟ. ເຄື່ອງຂອງນີ້ກໍຍັງເຂົາເຈົ້າຫ້ອຍໄວ້ຢູ່ນີ້, ເຮົາເກັບເອົາໄປໄວ້ບ່ອນໃດບ່ອນໜຶ່ງກ່ອນ ຊ່ວງເຮົາເຂົ້າມາພັກມານອນ. ເມື່ອເຮົາອອກຈາກຖຽງເຂົາເຈົ້າ ເຮົາກະມ້ຽນໄວ້ຄືເກົ່າ ຫ້ອຍໄວ້ບ່ອນທີ່ເຂົາເຈົ້າຫ້ອຍຫັ້ນແຫຼະ. ກະພາກທີ່ເຂົາເຈົ້າປູນີ້ກະແປງຄືນເນາະ, ບ່ອນໃດແບບວ່າມັນມີຮູ ແປງ. ກໍມີພີ່ໆບາງຄົນວ່າໃຫ້ເມຍປາກນຳແດ່ເນາະ. ເອົາ ນ້ອງອາເຕື້ອຍ ສະບາຍດີໃຫ້ FC ທຸກຄົນແດ່. ສະບາຍດີ FC ທຸກຄົນ. ມື້ນີ້ກະບ່າວຫຍັບພາເຮົາໄປນອນຖຽງໄຮ່ຂອງເຂົາເຈົ້າທີ່ເຂົາຖິ້ມແລ້ວ. ແມ່ນ. ຈະໄດ້ກໍມີແຕ່ທຸກຄົນຕິດຕາມເບິ່ງນຳກັນຫັ້ນແຫຼະ ການໃຊ້ຊີວິດໃນຖຽງໄຮ່ເກົ່າ ວ່າມັນເປັນຈັ່ງໃດເນາະ. ຖືວ່າເມຍກໍແປງອັນກະຟາກແລ້ວເນາະ ຂຶ້ນມານັ່ງໄດ້ເນາະ. ສ່ວນເຕັນນີ້ເຮົາບໍ່ຕ້ອງກາງຕອນນີ້ກໍໄດ້ເນາະ, ເຕັນນີ້ເຮົາກາງໃກ້ເຮົາຊິນອນເນາະ. ຕອນນີ້ນີ້ເຮົາຕ້ອງໄປຊອກຟືນມາກໍ່ໄຟ ແລ້ວກະຫຸງເຂົ້າ ຫຼືວ່າທຳອາຫານການກິນ. ຟືນຂອງເຂົາເຈົ້າຫັ້ນເອົາອອກໄປໄວ້ບ່ອນດຽວເລີຍ. ເຮົາຕ້ອງໃຊ້ຟືນທີ່ເຮົາຫາເອງເນາະ, ຂອງເຂົານີ້ກະມ້ຽນໄວ້ຢູ່ນີ້ເນາະ. ເພາະວ່າບາງຄັ້ງເຂົາກໍມາອັນເກັບພືດຜັກທີ່ເຂົາປູກໄວ້ເນາະ, ເຂົາກໍມາພັກຢູ່ນີ້ຄືກັນຫັ້ນແຫຼະ. ສຽບໄມ້ສອງຂ້າງເພື່ອເຮົາຄາງໝໍ້ໃສ່. ພໍດີຄວາມສູງ ມີແຕ່ເຮົາເລີ່ມດັງໄຟເລີຍ. ຫຸງເຂົ້າໄວ້ ເພາະວ່າເຮົາຫຸງເຂົ້ານີ້ໃຊ້ເວລານານເນາະ ບໍ່ຄືເຮົາເຮັດຂອງກິນ ເຮັດຂອງກິນນີ້ບໍ່ດົນເນາະ. ປະເພດເຂົ້ານີ້ ຖ້າວ່າເຮົາໃຊ້ເວລາບໍ່ດົນນີ້ ມັນຈະບໍ່ສຸກງ່າຍ. ໂອ້ ລົມພັດ. ຫຸງເຂົ້າເຈົ້າ. ເຂົ້າໜຽວກະເຄີຍຄືກັນ ເຮົາຫຸງມາກິນ ແຕ່ວ່າມັນບໍ່ຢາກຄັກປານໃດ ບໍ່ຄືເຂົ້າເຈົ້າ ມັນແຊບ. ໄດ້ແລ້ວ ສຳລັບໃສ່ນ້ຳສ່ຳພໍດີ ພໍດີນ້ຳບົກເຂົ້າສຸກເລີຍ. ໝໍ້ສອງໜ່ວຍເຮົາເອົາມາ ແຕ່ວ່າໝໍ້ລຸ້ນນີ້ນີ້ເຮົາໃສ່ໄມ້ແບບນີ້ ໝໍ້ໜ່ວຍນັ້ນນີ້ຕ່າງອີກ ຕ້ອງໄດ້ປ່ຽນວິທີການຄ້າງໝໍ້. ນ້ຳທີ່ເຮົາຕົ້ມເຂົ້າກໍຍັງບໍ່ທັນຟົດ ແລະ ໃນຂະນະທີ່ເຮົາກຳລັງຕົ້ມເຂົ້າອັນນີ້ ເຮົາຊິພາເມຍອອກໄປເກັບໝາກແຂ້ງ ເພາະວ່າເຮົາເຫັນໝາກແຂ້ງ ພໍໄດ້ເຮັດອາຫານກິນ. ໝາກແຂ້ງກະສ່ຳພໍດີກິນເນາະ ເຮົາເກັບ ແຕ່ບໍ່ຮູ້ວ່າເຮົາຊິເຮັດແບບໃດກິນເນາະ. ໂອ້ ຈີ່ເອົາຊະເນາະ ໝາກແຂ້ງນີ້ເຮົາຈີ່ເອົາ ມັນຈຶ່ງແຊບ. ຖ້າວ່າມີນ້ຳມັນ ເຮົາທອດກັບນ້ຳມັນນີ້ກະແຊບຢູ່ ແຕ່ວ່ານ້ຳມັນເຮົາບໍ່ໄດ້ເອົາມາເນາະ ຕ້ອງໄດ້ຈີ່ຢ່າງດຽວ. ເຮົາມາເບິ່ງເຂົ້າວ່າມັນຈະສຸກຫຼືບໍ່ ເປີດເບິ່ງເບິ່ງ. ໂອ້ ພໍດີເຮົາກັບມາແຕ່ເກັບໝາກແຂ້ງ ເຂົ້າກະຊິເລີ່ມສຸກ ແຕ່ວ່າໄຟນີ້ເຮົາບໍ່ຕ້ອງສຸມແຮງ ຖ້າວ່າເຮົາສຸມແຮງຢ້ານມັນໄໝ້. ຄ່ອຍໆເນາະ ຖະໜອມເຂົ້າໃຫ້ມັນສຸກລະອຽດ. ສຳລັບອາຫານການກິນກໍແມ່ນເຮົາເອົາມາຈາກບ້ານເນາະ ມີຜັກກາດ ແລ້ວກະມີໄຂ່ສອງໜ່ວຍ ມີຫຍັງອີກຢູ່ນີ້ ຊີ້ນ. ຊີ້ນແຫ້ງ. ໜັງຄວາຍສອງເສັ້ນ. ໂອ້ ນ້ຳມັນໝູອີກເສັ້ນໜຶ່ງ. ກິນສ່ຳໃດເຮົາມີນີ້ແຫຼະ. ອັນນີ້ແມ່ນຊີ້ນເຍືອງ ຊີ້ນເຍືອງທີ່ເຂົາເຈົ້າໄດ້ ເຂົາແບ່ງໃຫ້ເຮົາ. ຊີ້ນນີ້ເມື່ອເຮົາຊອຍແລ້ວນີ້ຕ້ອງໄດ້ລ້າງເນາະ. ລອງກິນເຂົ້າ ມັນຈະສຸກຫຼືບໍ່? ສຸກແລ້ວບໍ່? ສຸກແລ້ວ. ປົງອອກເລີຍ. ເຮົາຕົ້ມກະດົນພໍສົມຄວນ. ແລ້ວຕໍ່ໄປນີ້ເຮັດຂອງກິນຕໍ່ອີກ. ຕົ້ມນ້ຳໃສ່ໝໍ້ຫັ້ນເນາະ. ວິທີການໃສ່ໝໍ້ອັນນີ້ນີ້ຕ້ອງເອົາເຊືອກມາມັດ ເພາະວ່າໝໍ້ທີ່ເຮົາເອົາມາໃສ່ມີສອງປະເພດ. ໃສ່ໄຂ່ລົງໄປກ່ອນ. ໄຂ່ກັບຊີ້ນ ສ່ວນຜັກນີ້ໃສ່ນຳຫຼັງເອົາ. ຢູ່ນີ້ແມ່ນເຮົາຕຳປົນກັນ ເກືອ ແປ້ງນົວ ໝາກເຜັດ ແລ້ວກະຜັກທຽມ. ສ່ວນນ້ຳມັນໝູເຮົາກະຈີ່ນີ້ແຫຼະ. ໝາກແຂ້ງນີ້ເຮົາເກາະໃສ່ໄມ້ແບບນີ້ ເວລາເຮົາເອົາໄປຈີ່. ສ່ຳນີ້ແຫຼະ ເຮົາຈີ່ໜ້າຈະພໍດີກິນ. ໃສ່ເລີຍຫອມບົວຫັ້ນ. ຟ້າຮ້ອງ ເພາະວ່າຄືນນີ້ຝົນຕົກ ຫຼືວ່າເຂົາຖິ້ມລະເບີດບໍ່? ມັນດັງບາດດຽວ ແຕ່ວ່າເຮົາສັງເກດເບິ່ງທ້ອງຟ້ານີ້ກໍບໍ່ໄດ້ມືດຄຶ້ມປານໃດ. ສົງໄສນີ້ແມ່ນລະເບີດແຕກແນ່ນອນ. ນ້ຳມັນໝູນີ້ກໍກຣອບດີ ໜັງ ເອົາໜັງມາຈີ່ເບິ່ງນີ້. ໜັງເຮົາຊື້ມາແຕ່ເມືອງ ມັດໜຶ່ງ 15,000 ເຂົາຂາຍ. ແຕ່ໜັງທີ່ເຮົາຊື້ຈາກເມືອງນີ້ ເວລາເຮົາຈີ່ກິນມັນບໍ່ໄດ້ແຂງເດ້ ເຮົາກິນງ່າຍເນາະ. ຈັກເຂົາໃສ່ຫຍັງລົງໄປ. ຕາມທີ່ເຮົາເຫັນນີ້ແມ່ນມີອັນນັ້ນ ຂີ້ແກບເຂົາໃສ່ເນາະ ແລ້ວກະເກືອພ້ອມ ເພາະວ່າເວລາເຮົາກິນເຂົ້າໄປນີ້ມັນນົວດີເນາະ. ບາງເສັ້ນກະເຄັມເກືອເນາະ. ຂອງກິນໜ້າຈະສຸກແລ້ວ ປົງອອກ. ໝາກແຂ້ງອັນນີ້ຍັງບໍ່ທັນສຸກປານໃດ. ຈີ່ຢູ່ນີ້ ເອົ້າ. ຕົ້ມຜັກກາດໃສ່ຊີ້ນເຍືອງ. ຖືວ່າສຳເລັດເນາະ ເມຍຈັດສຳລັບເຂົ້າຕອນແລງວັນນີ້. ພໍດີຕອນນີ້ກໍຊ່ວງ 6 ໂມງເນາະ ເຮົາກິນເຂົ້າແລງ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ໝາກແຂ້ງ ຈ້ຳ ຳກັບແຈ່ວ. ໜັງໝູກອບຂະໜາດ ເຮົາປີ້ງ. ໜັງໝູ. ເຂດນີ້ນີ້ຂຽດນ້ອຍຫຼາຍອີ່ຫຼີ ມັນຮ້ອງຕະຫຼອດເລີຍ ບໍ່ວ່າກາງເວັນກາງຄືນ ແຕ່ວ່າເຮົາໄປເຍືອງນີ້ເຮົາບໍ່ເຫັນ ມັນນ້ອຍ ໂຕມັນສ່ຳນີ້ ຄວາມໃຫຍ່. ອີກຢ່າງຖ້າວ່າບ່ອນໃດມັນບໍ່ແປນ ເຮົາບໍ່ເຫັນງ່າຍ. ຜ່ານມາເຮົາເຄີຍໄປເຍືອງຕາມໄຮ່ອັນນີ້ ມັນແປນ ເຮົາເຫັນຢູ່ໂຕນ້ອຍໆ ສ່ຳນິ້ວກ້ອຍ. ຄືດຽວນີ້ມັນຮົກແລ້ວນີ້ ເຮົາບໍ່ເຫັນເລີຍ. ພໍດີເຮົາກິນເຂົ້າແລ້ວນີ້ກະ ບັນຍາກາດຊິມືດໆແລ້ວ. ອີ່ມເຕັມທີ່ພີ່ນ້ອງເອີຍ. ອາກາດຊິມືດແບບນີ້ນີ້ ຮູ້ສຶກເຢັນເລີຍ. ຕອນທ່ຽງເມື່ອກີ້ນີ້ຮອດໜ້ອຍໜຶ່ງເນາະ ແຕ່ວ່າຮອດບັນຍາກາດຊິມືດນີ້ເຢັນເຂົ້າ ເຢັນເຂົ້າ. ສົງໄສຄືນນີ້ນີ້ຊິໄດ້ນອນຟັງສຽງກົບຮ້ອງ ເພາະວ່າລຸ່ມຖຽງອັນນີ້ກໍແມ່ນຫ້ວຍແລ້ວ ຫ້ວຍນ້ອຍ. ອາເຕື່ອຍກຳລັງປັດກວາດຖຽງ ຫຼັງຈາກເຮົາກິນເຂົ້າແລ້ວ ຕ້ອງໄດ້ອະນາໄມ ອະນາໄມແລ້ວຈຶ່ງຄ່ອຍເອົາອັນນັ້ນ ເຕັນມາກາງເນາະ ກາງໄວ້. ຕອນນີ້ນີ້ເຮົາຍັງຈູດໄຟໄດ້ຢູ່ ເມື່ອເຮົາກາງເຕັນຈັກໜ້ອຍນີ້ ເຮົາຈະບໍ່ໄດ້ຈູດໄຟແລ້ວ ໄຟນີ້ເຮົາຕ້ອງມອດແນ່ນອນ. ຖ້າວ່າເຮົາບໍ່ມອດນີ້ ຢ້ານວ່າໄຟມັນປິວໄປຖືກເຕັນ ເຕັນມັນຈະຈີກເນາະ. ເພາະວ່າຕາມເຮົາສັງເກດເບິ່ງນີ້ ຖຽງຂອງເຂົາເຈົ້ານີ້ໜ້າຈະພໍດີສ່ຳເຮົາ ອັນນັ້ນ ກາງເຕັນ ຫຼືວ່າປູເຕັນເນາະ ນີ້ ພໍດີຈ້ຳຮອດອັນນັ້ນ ບ່ອນເຮົາດັງໄຟເລີຍ ແລ້ວກະມາຮອດນີ້ ນີ້ ຮອດນີ້. ເຕື່ອຍເອົາເຕັນເລີຍ ມາກາງເຕັນ. ໂອ້ ຢ້ານຖືກໄຟ. ສ່ວນເຫຼັກອັນນີ້ນີ້ແມ່ນເຮົາຈະໃຊ້ບໍ່ໄດ້ ຢູ່ເທິງຖຽງ. ຖ້າວ່າເຮົານອນຕິດກັບດິນນີ້ ເຮົາສາມາດສຽບໄວ້ໃນດິນ. ໂຕນີ້ປະໄວ້ຢູ່ນີ້ແຫຼະ. ໂອ້ ຖົງຢາງປະຢູ່ນີ້ ເຮົາສາມາດໃຊ້ໄດ້ ຖົງຢາງ. ມັນກະຊິມາກາງນຳກັນກັບອາເຕື່ອຍ. ສຽບເລີຍ ຊົນເບິ່ງນັ້ນ ສຽບໄວ້. ໂອເຄ ບາດນີ້ວາງໄວ້ ບໍ່ໃຫ້ໃກ້ໄຟຫຼາຍ. ໄຟນີ້ເຮົາຕ້ອງມອດແນ່ນອນ ຖ້າບໍ່ດັ່ງນັ້ນນີ້ ເຕັນຈີກ ອັນຕະລາຍ. ພໍດີຈ້ຳເລີຍ ຮອດຊົນເບື້ອງນີ້. ໂອ້ ລະວັງ ລະວັງ ລະວັງໄດ໋. ເອົາອອກໃຫ້ໄກໆ. ພໍດີຈ້ຳຈຶກ ຊົນເບື້ອງນີ້ ຫາຊົນເບື້ອງນີ້. ເມຍກະເຂົ້າໄປນອນຢູ່ໃນເຕັນແລ້ວ. ເບິ່ງໄຟນີ້ ໄຟກໍໜ້າຈະມອດ ອີກບໍ່ດົນກໍມອດແນ່ນອນ. ສອງຄົນພໍດີນອນ ຖ້າວ່າສາມຄົນນີ້ຄັບເນາະ ຖ້າວ່າຄົນນ້ອຍນີ້ສອງສາມຄົນນອນໄດ້ຢູ່. າກາດເຢັນເຂົ້າ ເຢັນເຂົ້າ ເພາະວ່າລົມພັດ. ແຕ່ວ່າເຮົາມີເຕັນນີ້ ນອນໃນເຕັນນີ້ ໜ້າຈະອຸ່ນດີຢູ່. ເຕັນພໍດີສອງຄົນນອນ. ໂອ້ຍ. ຖ້າວ່າຄົນສູງນີ້ນອນເຕັນໜ້າຈະຍາກໜ້ອຍໜຶ່ງເນາະ, ແຕ່ວ່າເຮົາຄົນຕ່ຳຄົນເຕ້ຍໜ້າຈະສະບາຍ. ອັນນີ້ຈາກຫົວຂ້ອຍນີ້ປະມານ 30 ຊັງຕີ ຫຼືວ່າ 20 ປາຍນີ້ແຫຼະ 20 ປາຍ ບໍ່ຮອດດອກ 30. ຖ້າວ່າຄົນສູງເກີນກວ່ານັ້ນນີ້ໜ້າຈະນອນຍາກ ເພາະວ່າຂ້ອຍກໍສູງແມັດ 50 ປາຍ. ໂອເຄທຸກຄົນ ມີແຕ່ເຮົາຊິປິດດອກໄຟແລ້ວກະເຂົ້າໄປນອນ. ມຸ້ງນີ້ເຮົາບໍ່ຕ້ອງໃສ່ກໍໄດ້ ມີແຕ່ເຮົາປິດຕົວຂ້າງນອກເລີຍ ເພາະວ່າອາກາດນີ້ໜາວ ລົມພັດ. ຖ້າວ່າຊ່ວງອາກາດຮ້ອນນີ້ ເຮົາບໍ່ຕ້ອງປິດຕົວຂ້າງນອກນີ້ ໃສ່ແຕ່ມຸ້ງກໍພໍແລ້ວ. ໂອ້ ນອນຟັງສຽງຂຽດຮ້ອງ ແອກ ແອກ. ສຽງທຳມະຊາດ. ປ່ອງລະບາຍອາກາດ. ມີແຕ່ສຽງຂຽດຮ້ອງ ສຽງແນວອື່ນນີ້ບໍ່ຍິນ. ມັນຫຼຸດ. ສະໄໝຍັງນ້ອຍນີ້ ເຮົາເຄີຍນອນໄຮ່ ຊ່ວງເດືອນ 6 ເດືອນ 7 ເດືອນ 8 ຊ່ວງມີໝາກສາລີ ຊ່ວງນັ້ນ ນອນມ່ວນຂະໜາດເດ້ ນອນຢູ່ຖຽງໄຮ່ ກິນອັນນັ້ນ ໝາກອຶ ໝາກແຕງ ແລ້ວກະສາລີ ເຮົາກິນເວລານອນໄຮ່ຊ່ວງນັ້ນ ໃກ້ຊິຮອດນີ້ແຫຼະ ຊ່ວງໜ້າຝົນ ສ່ວນຫຼາຍຜົນລະປູກຂອງເຮົາໄດ້ເກັບໄດ້ກິນ. ຮູ້ສຶກວ່ານອນບໍ່ຄ່ອຍຫຼັບປານໃດ ອາກາດເຢັນແຮງພີ່ນ້ອງເອີຍ. ເມຍສົງໄສນອນຫຼັບ ນອນໂກນຕະຫຼອດ. ທຸກຄົນເຫັນບໍ່? ເບິ່ງຊິຕັດໄຟກ່ອນ. ທຸກຄົນຍິນບໍ່ສຽງ? ສຽງຄົນຮ້ອງ. ເມຍນີ້ນອນຫຼັບ ຢ່າແຫຼະ ເຮົາບໍ່ຕ້ອງປຸກເມຍ. ບໍ່ຄິດວ່າເຮົາຊິໄດ້ຍິນອີກສຽງໂຕມັນຮ້ອງຫັ້ນ. ເຮົານອນຄັ້ງກ່ອນນີ້ມັນເອີ້ນ ແຕ່ວ່າຄັ້ງນີ້ນີ້ສຽງມັນຮ້ອງອີກ. ອາກາດຕອນເດິກນີ້ເຢັນແຮງ. ອາເຕືອຍນີ້ຫຼັບສະບາຍ ບໍ່ຍິນອີ່ຫຍັງເລີຍ. ຊິເປີດເບິ່ງຂ້າງນອກ. ບໍ່ຕ້ອງເປີດເບິດ. ໜ້າຈະບໍ່ມີຫຍັງ. ໂອເຄ ນອນ. ຂໍໃຫ້ປອດໄພຊະ ມັນຈະບໍ່ກັບມາຮ້ອງອີກ. ຕອນນີ້ນີ້ເຮົາກັງວົນແລ້ວບາດນີ້. ບາງກີ້ນີ້ເຮົາບໍ່ຄິດອີ່ຫຍັງນະ ນອນຟັງແຕ່ສຽງຂຽດຮ້ອງ. ເມື່ອເຮົາໄດ້ຍິນສຽງຫັ້ນ ເຮົາກັງວົນ. ແປກເດ້ ຖຽງຮ້າງ. ແຕ່ກະເຮົານອນສອງຄົນແຄ່ແນ່ ເຮົາບໍ່ຢ້ານ. ຖ້າວ່ານອນຄົນດຽວນີ້ຢ້ານເດ້ ເຮົາບໍ່ກ້ານອນນະ. ແຕ່ອັນນີ້ເຮົານອນສອງຄົນ ແລ້ວກະອີກຢ່າງເຮົາກະນອນໃນເຕັນ ໜ້າຈະປອດໄພແດ່. ປິດໄຟຊະ. ສ່ວນຊິບອີ່ຫຍັງເຮົາບໍ່ຕ້ອງຮີດ ບໍ່ຕ້ອງເປີດເນາະ. ຕື່ນ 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 ແຈ້ງແລ້ວ.